ມື້ວານນີ້ຢູ່ລາວເກີດພາຍຸລູກເຫັບຕົກພີ່ນ້ອງ ຂະໜາດສ່ຳກຳປັ້ນເນາະ ເຮັດໃຫ້ເກີດຄວາມເສຍຫາຍ ຫຼັງຄາລຸ ກະເບື້ອງລຸພີ່ນ້ອງ ແມ້ແຕ່ສັງກະສີແບບນີ້ກໍຍັງລຸ ອາລູຊິງກໍລຸພີ່ນ້ອງເອີຍ. ຕອນນີ້ກໍຄືຫວາດຜະຫວາໄປທົ່ວທັງປະເທດລາວເລີຍເນາະ. ສະບາຍດີເດີພໍ່ແມ່ພີ່ນ້ອງ ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ສະບາຍດີ. ຢ້ານພີ່ນ້ອງເອີຍ ເພາະວ່າເຫດນະມັນເກີດຢູ່ວຽງຈັນເນາະ ຢູ່ບ້ານໜອງແຕ່ງ ບ້ານຈັນສະຫວ່າງພີ່ນ້ອງ ເກີດເຫດພາຍຸລູກເຫັບຫັ້ນນະ. ແຕ່ເກີດມາແມ່ເພິ່ນ 60 ປີເນາະແມ່ເນາະ 60 ປາຍປີແລ້ວ ກໍບໍ່ເຄີຍເຫັນຈັກເທື່ອແມ່. ເຫັນຢູ່ໝາກເຫັບ ກໍແມ່ນ ໝາກເຫັບນ້ອຍໆ ນ້ອຍໆ ສ່ຳໂປ້ມືເຄີຍເຫັນ ໃຫຍ່ສຸດສ່ຳໂປ້ມືເນາະ. ຝົນຕົກໝາກເຫັບຕົກແລ້ວກໍແລ່ນເກັບກິນຕາມກາງບ້ານຢ່າງນ້ອຍຫັ້ນ. ເຄີຍເຫັນຢູ່ສ່ຳນິ້ວກ້ອຍນີ້ພີ່ນ້ອງ ສ່ຳໂປ້ມືເນາະ ແຕ່ວ່າບໍ່ເຄີຍເຫັນສ່ຳກຳປັ້ນ ສ່ຳໜ່ວຍໄຂ່ພີ່ນ້ອງ ເຮັດໃຫ້ເກີດຄວາມເສຍຫາຍ ຫຼັງຄາລຸເບິດທຸກຫຼັງເລີຍພີ່ນ້ອງເອີຍ. ແມ່ ມື້ວານນີ້ເນາະ ແຮງຢ້ານແຫຼະ ແມ່ຈົນນ້ຳຕາຊຶມ ຄັນມືດມາບໍ່ໄດ້ ມືດຟ້າມືດຝົນ ແຮງຢ້ານດຽວນີ້ຫາແມ່ຫາ. ຫຼັງຈາກເກີດເຫດເນາະ ຢູ່ວຽງຈັນລູກເຫັບຕົກ ແລ້ວກະທາງບ້ານເຮົາບັດນີ້ພີ່ນ້ອງ ທາງທ່າແຂກກັບສະຫວັນນະເຂດເນາະ ກະມື້ວານນີ້ຫາລົມແຮງພີ່ນ້ອງເອີຍ ລົມແຮງກະເຮັດໃຫ້ເຮົານະຢ້ານ ໂອ້ຍ ມັນຊິປິວມາພີ້ລະບໍ່ ລູກເຫັບຫັ້ນນະພີ່ນ້ອງເອີຍ. ແລ້ວກະຢ້ານແຮງມື້ຄືນນີ້ຫາ ລົມແບບວູດ ວູດ ວູດ ເນາະແມ່ເນາະ. ຢ້ານແຮງອີ່ຫຼີ ຢ້ານ ດຽວນີ້ສະໄໝນີ້ບໍ່ຄືເກົ່າເບິດແລ້ວພີ່ນ້ອງເອີຍ. ອີ່ຫຍັງແບບມັນບໍ່ຄາດຄິດເລີຍນະພີ່ນ້ອງ ແນວບໍ່ເຄີຍເປັນກໍເປັນ ແນວບໍ່ເຄີຍເກີດກໍເກີດ. ອັນນີ້ແຫຼະເພິ່ນວ່າໄພທຳມະຊາດເນາະພີ່ນ້ອງ. ແລະກະມື້ວານນີ້ຫາ ມີຄົນເສຍຊີວິດໄດ໋ພີ່ນ້ອງ ຍ້ອນອັນພາຍຸລູກເຫັບນະ ກໍຄືສາເຫດທີ່ເສຍຊີວິດເນາະ ກໍຍ້ອນວ່າລູກເຫັບມັນຕົກລົງມາແບບກະໜ່ຳ ກະໜ່ຳ ກະໜ່ຳ ແລ້ວກະເຮັດໃຫ້ຄົນເຮົາບໍ່ມີບ່ອນຊົນພີ່ນ້ອງ ແບບບ່ອນໃດກໍລຸເບິດ ຫຼັງຄາກະເບື້ອງ ບໍ່ມີບ່ອນຊົນບ່ອນລີ້ຫັ້ນນະພີ່ນ້ອງ. ກໍເລີຍເຮັດໃຫ້ເສຍຊີວິດສາມຄົນເນາະ ລູກເສຍຊີວິດສອງຄົນ ແລ້ວກະແມ່ພີ່ນ້ອງ ສາມແມ່ລູກເສຍຊີວິດຈາກພາຍຸລູກເຫັບຕົກພີ່ນ້ອງ ມື້ວານນີ້ນະ. ຮຸນແຮງອີ່ຫຼີໃດ໋ ລູກເຫັບນະກອງຈຸ້ນພຸ້ນຢູ່ແມ່ ເປັນໜ່ວຍ ເປັນໜ່ວຍ ສ່ຳກຳປັ້ນ ສ່ຳໄຂ່ ຂະໜາດວ່າລູກເຫັບຫັ້ນນະ ຕອນທີ່ມັນຕົກລົງມາຈາກຟ້າຫັ້ນນະ ແຮງລູກໃຫຍ່ ແມ່ນໃຫຍ່ສ່ຳກຳປັ້ນນີ້ແຫຼະ. ສັງກະສີໂລຊິງກໍຍັງບໍ່ຮັບປະກັນ ລຸ. ຈັກຊິລີ້ໃສພີ່ນ້ອງ ຄືເຮົານະ ຈັກຊິກຽມຮັບມືແນວໃດເນາະແມ່ເນາະ. ແບບວ່າ ຈັກຊິກຽມແນວໃດ ເຮົາຢ້ານມັນ ເພາະວ່າມັນຢູ່ໃກ້ໆເຮົານີ້ ຢູ່ວຽງຈັນພີ່ນ້ອງ ຖ້າວ່າມັນມາຮອດບ້ານເຮົາ ເຮົາຊິກຽມຮັບມືແນວໃດດີເນາະພີ່ນ້ອງ. ຕົກຢູ່ຝັ່ງລາວກ່ອນແລ້ວວຽງຈັນເນາະ ຕອນສອງສາມ ສອງມື້ນີ້ຫັ້ນ ມືດ ມືດ ເລີ່ມມືດຕອນແລງ ແລ້ວ ຄືນນີ້ກະ ສອງມື້ແລ້ວໄດ໋ ເປັນແນວນີ້ໄດ໋ ຄືນນີ້ກະລົມ ແລ້ວ ມື້ທີສາມແລ້ວມື້ນີ້ຫາ ມືດ ຄັນຊິຢ່າເລີຍ ໃຄແນ່ ມືດທາງນີ້ພີ່ນ້ອງ ມືດ ແລ້ວກະເຫຼື້ອມແບບຄືພາຍຸຊິມາ ແບບຟ້າດຳຫັ້ນນະພີ່ນ້ອງ ຕອນໃກ້ຊິຄ່ຳໃກ້ຊິມືດຕອນແລງ ຢ້ານແຮງພີ່ນ້ອງເອີຍ. ຊິເຮັດແນວໃດ? ບ້ານໜອງແຕ່ງນະ ເປັນບ້ານຂອງໝູ່ນ້ອງໂຕກຽວໄດ໋ພີ່ນ້ອງ ໝູ່ທີ່ຮຽນນຳກັນມາຕັ້ງແຕ່ປະຖົມເນາະ. ເພິ່ນເປັນຄົນວຽງ ແລ້ວເພິ່ນມາຮຽນຢູ່ທ່າແຂກຕອນນັ້ນ ແລ້ວກໍເປັນໝູ່ກັນ. ເອື້ອຍເພິ່ນກໍຖ່າຍລົງເນາະ ລູກເຫັບນະ ບັກໃຫຍ່ໆ ໃຫຍ່ສ່ຳດຽວ ເພາະວ່າໜອງແຕ່ງກັບຈັນສະຫວ່າງ ນັກເພງຢູ່ພຸ້ນລະບໍ່ ຢູ່ໜອງແຕ່ງ ແມ່ນ ສະເພາະມັນຖ່າຍລົງເນາະ ລາວຖ່າຍລົງພີ່ນ້ອງ. ຢ້ານແຮງພີ່ນ້ອງເອີຍ ໄພທຳມະຊາດເນາະ ບໍ່ມີໃຜຊິຮູ້ລ່ວງໜ້າພີ່ນ້ອງ. ຄືສອງສາມມື້ກ່ອນນະ ເພິ່ນກໍເຕືອນວ່າ ອັນ ລະວັງພາຍຸລະດູຮ້ອນເນາະ ແຕ່ກໍບໍ່ຄິດວ່າຊິເປັນພາຍຸແບບລູກເຫັບໃຫຍ່ຂະໜາດນີ້. ແລ້ວກໍມື້ກ່ອນເນາະ ສອງມື້ກ່ອນນະພີ່ນ້ອງ ສາມມື້ກ່ອນ ເກີດພາຍຸລະດູຮ້ອນຢູ່ນະ ຢູ່ອັນນະຄອນໄກສອນ ກໍຄືສະຫວັນນະເຂດນີ້ແຫຼະ ຢູ່ແຖວສວນສາທາລະນະ ແຖວຜາມໄຊ ທີ່ເຮົາໄປອັນງານແຂ່ງເຮືອນະພີ່ນ້ອງ. ເກີດພາຍຸແບບວ່າມັນພັດ ມີແຕ່ລົມເນາະ ສຸດທ້າຍຝົນກໍບໍ່ຕົກ ແຕ່ວ່າລົມນະແຮງ ແຮງ ແຮງຂະໜາດເລີຍ ແຮງສຸດໆເລີຍພີ່ນ້ອງເອີຍ. ແລະນັກຮຽນເພິ່ນກໍໄປຊົນຢູ່ຜາມໄຊພີ່ນ້ອງ ໝ່ອງທີ່ເພິ່ນອັນຈັດງານບຸນອັນແຂ່ງເຮືອນະ. ແລະບັດນີ້ຝົນລະໄປຕົກຢູ່ອຳນາດຈະເລີນ ຕົງຂ້າມກັບສະຫວັນນະເຂດພີ່ນ້ອງ ເບິ່ງໃນຂ່າວເນາະ ແບບລົມຝົນຢູ່ອຳນາດຈະເລີນຫັ້ນນະ ແຕ່ວ່າຢູ່ສະຫວັນນະເຂດລະບໍ່ຕົກມື້ນັ້ນເນາະ. ຕາຢ້ານພີ່ນ້ອງເອີຍ ຢ້ານແຮງແລ້ວດຽວນີ້ ອັນບ້ານເມືອງບໍ່ຄືເກົ່ານະແມ່ເນາະ. ຄຳທຳນາຍ ພີ່ນ້ອງ ຄືລູກເຫັບຕົກນີ້ຫາ ເຄີຍມີໃນຄຳທຳນາຍມາກ່ອນເດີນະແມ່ເນາະ. ຄືອັນແມ່ເນາະ ຕອນເພິ່ນຍັງນ້ອຍແລ້ວ ຊິມີພໍ່ເຖົ້າອັນໜຶ່ງທີ່ເພິ່ນແບບອ່ານຜຸໃບລານນະພີ່ນ້ອງ. ພີ່ນ້ອງຮູ້ຈັກບໍ່ໃບລານ? ທີ່ເຂົາເຈົ້າຂຽນໜັງສືໃສ່ກະດາດໃບລານພີ່ນ້ອງ. ເປັນພາສາຫຍັງກໍແມ່ນ ພາສາຂອມ ເປັນພາສາຂອມ ເພິ່ນເອົາມາອ່ານ ຄັນຄືຄູ່ມື້ນີ້ຄິດທັນເລີຍ ຄົນອ່ານລະເອົາຈົດເປັນໂຕລາວໄວ້ຫັ້ນນະ ກໍຄິດບໍ່ທັນບາດນີ້. ເພິ່ນທຳນາຍ ເພິ່ນອ່ານມາເບິດນະ ແມ່ນເບິດພີ່ນ້ອງ. ຄືແມ່ເຄີຍເລົ່າໃຫ້ຟັງຕອນຍັງນ້ອຍຫາ ຊິມີລູກເຫັບໃຫຍ່ຕົກແຕ່ຟ້າ ບໍ່ມີໃຜ ບໍ່ຄິດວ່າມັນຊິເກີດຂຶ້ນອີ່ຫຼີນະພີ່ນ້ອງ. ມັນຢູ່ໃນໃບທຳນາຍ. ແມ່ນ ຄຳທຳນາຍໂລກເດີພີ່ນ້ອງ. ເວົ້າວ່າ ໂອ້ ບໍ່ຄືເກົ່າຈັກອັນແລ້ວພີ່ນ້ອງເອີຍ ປ່ຽນແປງໄປເບິດ ໄປໃສມາໃສ ລະມັດລະວັງ ແຕ່ຢູ່ລົດກໍຍັງບໍ່ໄດ້ຮັບປະກັນ. ຢູ່ລົດກໍຍັງລຸລົດ. ຢູ່ເຮືອນກໍບໍ່ໄດ້ຮັບປະກັນຄູ່ມື້ນີ້ວ່າ ມີແຕ່ຕັ້ງຈິດຕັ້ງໃຈທຳສະມາທິພາວະນາແລ້ວ ຈຳສິນຫັ້ນແລ້ວ ຢູ່ໃນຈິດໃນໃຈ ສິນຢູ່ໃນໃຈ. ເພິ່ນເວົ້າວ່າປີ 2025 ໂລກາຊິໄວວັ່ນພີ່ນ້ອງ 25 26 ເນາະ ຕັ້ງແຕ່ປີ 2019 ມາເລີຍ ໂຄວິດເນາະພີ່ນ້ອງ ແລ້ວກະເປັນມາເລື້ອຍໆເລີຍ ໂລກາຊິໄວວັ່ນ ເພິ່ນວ່າພີ່ນ້ອງ ແມ່ນເນາະ ຄຳທຳນາຍຫັ້ນນະ. ມະນຸດ 10 ສ່ວນຍັງເຫຼືອສາມສ່ວນ. ແມ່ນ ສາມຮົ່ມໂພສີ ເອົາໃບໂບລານມາອ່ານ ຍັງເຫຼືອສາມສ່ວນ. ຊິເຫຼືອສາມຮົ່ມໂພສີ. ພໍ່ເຖົ້າລະບໍ່ເຫັນລະເວົ້າ ຊຸເຈົ້າຊິທັນເຫັນລະເວົ້າຫັ້ນ. ແມ່ນ. ລາວຕອນນັ້ນລາວມາຫຼິ້ນນຳ ກໍອາຍຸລາວກໍ 80 ແລ້ວ ສັກຄັນເຮົາມາຫຼິ້ນນຳ ລາວເອົາຜຸກໃບລານ ລາວອ່ານນຳຜຸກໃບລານ ລາວຮູ້ຈັກເບິດ ອ່ານ ລາວເວົ້າວ່າ ມະນຸດເຮົາຍັງເຫຼືອໜ້ອຍ ລູກຫຼານເອີຍ ໃຫ້ທຳບຸນທຳທານ ເພິ່ນເວົ້າຫັ້ນ ສວດມົນ ສວດມົນພາວະນາ ເຊັ່ນຝົນຊິຕົກກຶບໆ ນ້ຳຂຶ້ນເມືອດໆ ກໍໃຫ້ຍັງສວດມົນຢູ່ ເພິ່ນເວົ້າແນວນີ້. ຄືເພິ່ນເວົ້າຫັ້ນແຫຼະ ຕາຍອຶດເຂົ້າ ຕາຍອຶດເຂົ້າຫຼາຍກວ່າຕາຍເສິກພີ່ນ້ອງ ຕາຍອຶດເຂົ້າຫຼາຍກວ່າຕາຍສົງຄາມ ວ່າຊັ້ນຊະ. ຝົນຕົກມາເຂົ້າກໍປຽກເບິດ ເລົ້າເຂົ້າເລົ້ານ້ຳກໍປຽກເບິດ ຊິເຮັດແນວໃດກິນ ຢູ່ໃສ ຢູ່ໃສ ຕາກຢູ່ໃສຊະ. ອັນນີ້ເປັນຄຳທຳນາຍກະແມ່ນເບິດພີ່ນ້ອງ. ສາສະໜາຄຸນພໍ່ກະ ເພິ່ນກໍເວົ້າຄືກັນ ສາສະໜາຄຸນພໍ່ ປ້າອ້ອຍລາວເວົ້າວ່າ ສາສະໜາ ເຂົາເອີ້ນສາສະໜາອັນ ສາສະໜາ ສາສະໜາຄຣິສໂຕລິກນະພີ່ນ້ອງ. ກໍເວົ້າຄືກັນ ເວົ້າຄືກັນ ຊິມີວັນສິ້ນໂລກຄືກັນ ຍັງເຫຼືອໜ້ອຍມະນຸດນະ ເພິ່ນເວົ້າ. ວັນນັ້ນສິ້ນໂລກ ວັນລ້າງໂລກ ພາສາລາວຕະກີ້ມີແຕ່ວ່າເພິ່ນວັນລ້າງໂລກ ເພິ່ນຊິລ້າງໂລກ. ຄັນວ່າຜູ້ມີເງິນມີທອງລະ ຢາກຫຍັງກໍຊື້ກິນ ລ່ຳລວຍກັບພີ່ນ້ອງເອີຍ ມີຫຍັງກໍບໍ່ຄືເກົ່າແລ້ວ. ກັບອັນທີ່ເພິ່ນທຳນາຍເນາະ ຕອນນັ້ນ ທີ່ວ່າແມ່ເລົ່າໃຫ້ຟັງນະພີ່ນ້ອງ ອັນຊິເກີດສົງຄາມ ເກີດສົງຄາມໂລກ ຊິເກີດສົງຄາມວ່າຊັ້ນພີ່ນ້ອງ. ແມ່ຫວາກໍຢ້ານ ຢ້ານ ຢ້ານອັນລາວນີ້ເກີດສົງຄາມອີກ ເພາະວ່າແມ່ຫວານະ ເຄີຍຢູ່ໃນອັນຍຸກຂອງສົງຄາມພີ່ນ້ອງ. ສົງຄາມໃຫຍ່ຫັ້ນວິດແລ້ວ ມາສົງຄາມສຸດທ້າຍແມ່ຢູ່ ບັດນີ້ເພິ່ນອ່ານໃນໃບທຳນາຍພໍ່ເຖົ້ານັ້ນລະອ່ານ ເພາະວ່າແມ່ ຍັງມີອີກ ເພິ່ນວ່າ. ແມ່ຫວານະເຄີຍໄປລີ້ຢູ່ຂຸມຫຼົບລະເບີດເດ້ພີ່ນ້ອງ. ຍາມຝົນເຮັດໜ້າຂຶ້ນນີ້ ນ້ຳເຕັມຂຸມ. ຍາມຝົນແຫຼະ ມີຄົນມາໂຍນລະເບີດ ຍາມສະໄໝສົງຄາມ ແລ້ວແມ່ຫວາກະໄປລົງຂຸມ ນ້ຳເຕັມຂຸມ ແລ້ວກະເອົາຄໍຂຶ້ນມາ ເຫຼືອແຕ່ຄໍແມ່ຫວາ ທີ່ແມ່ຫວາຂາຫັກກະຍ້ອນສົງຄາມນີ້ແຫຼະພີ່ນ້ອງ. ເອີ ຫັກນີ້ກະຫັກຕອນຍາມບຸນໄປຫຼິ້ນ ແມ່ນຫັກ ກະບໍ່ແມ່ນຢູ່ໄປ ເຮົານີ້ບໍ່ໄດ້ໄປຕິດເສິກຕິດເສືອດອກ ຫັກແຂ້ງຫັກຢູ່ເຮືອນ ແລ້ວກະແຂ້ງຫັກກະຍ້ອນວ່າອັນ ມັນວຸ່ນວາຍສົງຄາມ ແລ້ວມີຄົນມາວາງລະເບີດໃສ່ບ່ອນທີ່ເປັນງານບຸນນະພີ່ນ້ອງ. ກໍເລີຍແບບວ່າແມ່ຫວານະຖືກລະເບີດຂາຫັກ ແລ້ວແມ່ຫວານະບໍ່ຮູ້ ເພິ່ນລະລຸກແລ່ນ ລຸກແລ່ນແລ້ວແນມເຫັນຂາຕົວເອງ ກະດູກສຽບຂຶ້ນມາ ກະດູກຫັກລະສຽບຂຶ້ນມາແບບນີ້ນະພີ່ນ້ອງ. ທໍ້ຖອຍ ມີແຕ່ປ່ວຍ ມີແຕ່ເປັນ. ສົງສານແມ່ຫວາ ພີ່ນ້ອງເອີຍ ຂາຫັກຍ້ອນສົງຄາມ. ກະບໍ່ໄດ້ແລ່ນວ່າເປັນເງິນອີນັບບໍ່ ເປັນເງິນພິການບໍ່ ກໍບໍ່ໄດ້ແລ່ນ ຈັກໄດ້ຫຼືບໍ່ ສົງຄາມຢູ່ຍາມບຸນ. ຄຳທຳນາຍໂລກ. ໃນເວລານີ້ ເທບພະເຈົ້າເຫຼົ່າເທວະດາ ຜູ້ປົກປັກຮັກສາຄຸ້ມຄອງໂລກ ໄດ້ກາບທູນພະອິນວ່າ ມະນຸດທຳກຸສົນພຽງແຕ່ສາມສ່ວນ ແລະ ທຳບາບເຖິງເຈັດສ່ວນ. ເມື່ອເປັນເຊັ່ນນີ້, ອົງອິນຈະສັ່ງລົງໂທດຜູ້ໃຈບາບເຖິງເກົ້າຂໍ້ ໃນປີຈໍເຖິງປີກຸນ. ໜຶ່ງ ຈະເກີດລົມພາຍຸແຮງ, ແຜ່ນດິນໄຫວ. ສອງ ຈະເກີດອັກຄີໄພ. ສາມ ຈະເກີດອຸທົກກະໄພ. ສີ່ ຈະເກີດຟ້າຜ່າ. ຫ້າ ຈະເກີດຮ້ອນເກີນໄປ, ໜາວເກີນໄປ. ຫົກ ຈະເກີດສານພິດຕ່າງໆ. ເຈັດ ຈະເກີດກາລະໂລກຕ່າງໆ. ແປດ ຈະເກີດເຂົ້າຍາກໝາກແພງ. ເກົ້າ ຈະເກີດອາຄາດພະຍາບາດບຽດບຽນກັນເອງ. ມະຫັນຕະໄພເກົ້າຢ່າງນີ້ຈະຫຼຸດພົ້ນໄດ້ໂດຍ ເພາະຜູ້ມີບຸນ ຜູ້ປະຕິບັດຕາມຄຳສັ່ງສອນຂອງພະສຳມາສຳພຸດທະເຈົ້າເທົ່ານັ້ນ. ຮູ້ແລ້ວຈຶ່ງບອກຕໍ່ໆກັນໄປ, ຮີບເຮັດຄວາມດີຫຼາຍໆ. ຖ້າຜ່ານປີຈໍປີກຸນໄປແລ້ວ, ທຸກຄົນພ້ອມທັງລູກຫຼານ ຈະໄດ້ຮັບຄວາມສຸກກາຍສຸກໃຈທຸກຄົນ. ໃຫ້ທຸກຄົນເລັ່ງເຄັ່ງຄັດໃນສິນຫ້າ. ນອກຈາກໜັງສືອິນຕົກທີ່ໄດ້ກ່າວມາແລ້ວ, ຍັງມີພະຜູ້ຊົງສິນອີກອົງໜຶ່ງ ໄດ້ພົບເຫັນຄຳສັ່ງສອນທີ່ຈາລຶກໃນແຜ່ນສິລາ ທີ່ຫາກໍຄົ້ນພົບຢູ່ພູເຂົາແຫ່ງໜຶ່ງ ທີ່ພະພຸດທະເຈົ້າໄດ້ຍ່າງທຸດົງວິປັດສະນາກຳມະຖານ. ຜ່ານໄປ, ພະຜູ້ຊົງສິນໄດ້ເວົ້າວ່າ, ພີ່ນ້ອງທັງຫຼາຍ, ຖ້າບໍ່ເຊື່ອກໍສຸດແລ້ວແຕ່ດວງຈິດ, ເພາະເຖິງເວລາແລ້ວທີ່ສະຫວັນຈະບໍ່ມີຄວາມລັບ. ຖ້າທ່ານເຊື່ອກໍເປັນກຸສົນ, ຮູ້ພຽງເທົ່ານີ້, ຂ້າພະເຈົ້າຈຶ່ງຂໍມາບອກເລົ່າສູ່ທ່ານຕາມຟັງຕາມຄຳເວົ້າຂອງພະຜູ້ຊົງສິນ. ໃນແຜ່ນສິລາໄດ້ຂຽນໄວ້ວ່າ, ພະມະຫາກະສັດ ໃນປີລະກາ ປີຈໍ ເດືອນ 7 ເດືອນ 8 ຈະເກີດການຮ້າຍຕາມຖະໜົນຫົນທາງ. ໃນເດືອນ 9 ເດືອນ 10 ຄົນໃຈບາບຈະຖືກລ້າງຜານໃຫ້ໝົດໄປ. ມີບ້ານແຕ່ບໍ່ມີຄົນຢູ່, ມີເຂົ້າແຕ່ບໍ່ມີຄົນກິນ, ມີທາງແຕ່ບໍ່ມີຄົນຍ່າງ. ສຸດທ້າຍພະຜູ້ຊົງສິນໄດ້ເວົ້າຢ້ຳວ່າ ເຖິງຄວາມສັກສິດຂອງໜັງສືອິນຕົກເພີ່ມເຕີມວ່າ, ຖ້າທ່ານຜູ້ເຄົາລົບບູຊາ ແລະ ບົນວ່າຈະບອກແກ່ຄົນອື່ນ ຫຼື ຈະພິມແຈກຈ່າຍໃຫ້ສາທຸຊົນທັງຫຼາຍໄດ້ຮັບຮູ້, ປາດຖະໜາສິ່ງໃດກໍຈະໄດ້ສົມປາດຖະໜາ, ໄພຈະຫຼຸດພົ້ນຈາກໄພພິບັດທັງປວງ, ຖ້າບໍ່ເຊື່ອກໍຢ່າລົບຫຼູ່. ຄຳທຳນາຍໂລກນີ້ໄດ້ອ້າງອີງໂດຍໜັງສືອິນຕົກ ເທບທຳນາຍໂດຍຫຍໍ້. ໜັງສືໃບລານນີ້ໄດ້ຕົກລົງມາໃນວັດແຫ່ງໜຶ່ງໃນແຂວງອັດຕະປື ປະເທດລາວ. ຂ້າພະເຈົ້າໄດ້ຮັບຮູ້ຈາກພະອາຈານຜູ້ຊົງສິນອົງໜຶ່ງເຜີຍແຜ່ໃຫ້, ເລີຍເກີດຄວາມສັດທາ ເສຍສະຫຼະຊັບ ພິມແຈກຈ່າຍມາຍັງຍາດຕິພີ່ນ້ອງຊາວພຸດທັງຫຼາຍ ເພື່ອເປັນກຸສົນ ແລະ ພິຈາລະນາຍານດ້ວຍຕົນເອງເຖິງເຫດການມະຫັນຕະໄພຂອງໂລກຍຸກໂລກາວິວັດ ຊຶ່ງຈະບັງເກີດຕາມພຸດທະທຳນາຍໄວ້. ໂລ ຊັງຊົມ ໂທ ໂຜໂສ ອິນໂຕ ກະລຸນາ. ຄຳທຳນາຍໂລກທີ່ນົກນ້ອຍໄດ້ເວົ້າມາທັງເບິດເນາະພີ່ນ້ອງ ກະຄືອອກມາຈາກໜັງສືທີ່ແມ່ຫວາເພິ່ນເຄີຍພິມແຈກເມື່ອ 5 ປີທີ່ແລ້ວເນາະ. ເຮົາກະເຫຼືອໄວ້ຫົວໜຶ່ງຢູ່ໃນເຮືອນຂອງເຮົາເນາະ, ນົກນ້ອຍກະເລີຍຄັດເອົາມາອ່ານສູ່ພີ່ນ້ອງ FC ໄດ້ຟັງ ແລະກະເປັນຄະຕິເຕືອນໃຈໃຫ້ທຸກຄົນໄດ້ເຮັດຄວາມດີ ໄດ້ທຳບຸນໃຫ້ຫຼາຍໆ ນັບຖືສິນຫ້າຢ່າງເຄັ່ງຄັດເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດເນາະ ກະໃຫ້ພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ຊ່ອຍເປັນກຳລັງແຮງໃຈໃຫ້ຊາວນະຄອນຫຼວງວຽງຈັນ ໃຫ້ເພິ່ນມີກຳລັງໃຈສູ້ຕໍ່ໄປ. ຂໍໃຫ້ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນເນາະ ພົບພໍ້ແຕ່ສິ່ງທີ່ດີ ບໍ່ໃຫ້ມີສິ່ງຮ້າຍເຂົ້າມາບຽດບຽນ. ຂໍໃຫ້ທຸກຄົນສູ້ໄປນຳກັນເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍໃຫ້ທຸກຄົນພົບພໍ້ແຕ່ສິ່ງທີ່ດີເນາະ, ນັບຕໍ່ແຕ່ນີ້ເປັນຕົ້ນໄປ ຂໍໃຫ້ມີຄວາມສຸກ, ຂໍໃຫ້ແບບວ່າສູ້ໆໄປນຳກັນພີ່ນ້ອງເອີຍ, ບໍ່ວ່າຈະເກີດຫຍັງຂຶ້ນເນາະ, ໄທລາວເປັນພີ່ນ້ອງກັນ ພໍ່ແມ່ພີ່ນ້ອງເອີຍ, ຮັກເບິດທຸກຄົນ. ຈັ່ງໃດ ມື້ນີ້ກະຂໍຂອບບຸນຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດທຸກທ່ານທີ່ເຂົ້າມາຮັບຊົມຮັບຟັງໃນຄລິບຄຳທຳນາຍໂລກນີ້. ຂໍໃຫ້ທຸກຄົນພິຈາລະນາ ແລະກະເຮັດຄວາມດີພີ່ນ້ອງເອີຍ, ແບບວ່າເຮັດກັບພໍ່ແມ່ ຫຼືວ່າກັບທຸກຄົນເນາະ, ແບບວ່າທັງພໍ່ແມ່ ເພື່ອນຝູງ ແລະກະຢູ່ວັດຢູ່ວາເດີ ພໍ່ແມ່ພີ່ນ້ອງເອີຍ, ໃຫ້ແບບມີສະຕິລະມັດລະວັງຕົວເນາະ. ຈັ່ງໃດມື້ນີ້ເຮົາກະຊິຂໍຕົວລາໄປກ່ອນ, ພົບພໍ້ກັນໃໝ່ຄລິບໜ້າເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.